ລາວ-ໄທ ເຊັນສັນຍາການຮ່ວມມືດ້ານເຕັກນິກ ແລະ ການແລກປ່ຽນຂໍ້ມູນຂ່າວສານການຄ້າ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ຈັບມືສຳນັກງານຄະນະກຳມະການຄຸ້ມຄອງຜູ້ບໍລິໂພກໄທ ເພື່ອສ້າງຂອບການຮ່ວມມືທີ່ເປັນເອກະພາບ ໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້ ພາຍໃຕ້ຫົວຂໍ້ ການຮ່ວມມືທາງດ້ານເຕັກນິກ ແລະ ການແລກປ່ຽນຂໍ້ມູນຂ່າວສານ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານເຕັກນິກ ແລະ ການແລກປ່ຽນຂໍ້ມູນຂ່າວສານລະຫວ່າງ ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ແລະ ສຳນັກງານຄະນະກຳມະການຄຸ້ມຄອງຜູ້ບໍລິໂພກ ສຳນັກງານນາຍົກລັດຖະມົນຕີ ລາຊະອານາຈັກໄທ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ. ໃຫ້ກຽດຮ່ວມລົງນາມໂດຍ ທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ລົນນະລົງ ພູນພິພັດ ເລຂາທິການສຳນັກງານຄະນະກຳມະການຄຸ້ມຄອງຜູ້ບໍລິໂພກ ສຳນັກງານນາຍົກລັດຖະມົນຕີ. ຜູ້ເຂົ້າຮ່ວມຝ່າຍລາວນຳໂດຍ ທ່ານ ບົວວັນ ວີລະວົງ ຫົວໜ້າຫ້ອງການ ກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ແສງເດືອນ ວົງອິນ ຫົວໜ້າກົມຈັດຕັ້ງ ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ອິດທິລິດ ຍັງນຸວົງ ຮອງຫົວໜ້າກົມເຈລະຈາ ແລະ ຮ່ວມມືສາກົນ ກະຊວງອຸດສາຫະກຳ ແລະ ການຄ້າ. ຜູ້ເຂົ້າຮ່ວມຝ່າຍລາຊະອານາຈັກໄທນຳໂດຍ ທ່ານ ດຣ. ວິມົນລັດ ວິມເທລິຍາພິລົມ ຫົວໜ້າຝ່າຍຮ່ວມມືສາກົນ ຂອງສຳນັກງານຄະນະກຳມະການຄຸ້ມຄອງຜູ້ບໍລິໂພກ, ທ່ານນາງ ອອນສຸນິພາ ອະລິສອນກັນລະທອນ ພະນັກງານວິເຄາະແຜນການ ແລະ ນະໂຍບາຍຂອງສຳນັກງານຄະນະກຳມະການຄຸ້ມຄອງຜູ້ບໍລິໂພກ, ທ່ານນາງ ສິລິສຸດາ ສັກກະສຸໄພຕີ ພະນັກງານວິຊາການຝ່າຍກົດໝາຍຂອງສຳນັກງານຄະນະກຳມະການຄຸ້ມຄອງຜູ້ບໍລິໂພກ, ພ້ອມດ້ວຍບັນດາຄະນະຜູ້ແທນ, ພະນັກງານວິຊາການ ແລະ ສື່ມວນຊົນເຂົ້າຮ່ວມ. ການເຊັນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ມີຈຸດປະສົງຫຼັກເພື່ອສ້າງຂອບການຮ່ວມມືທີ່ເປັນເອກະພາບ ໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້, ເຊິ່ງການນຳທັງສອງຝ່າຍໃຫ້ຄວາມເຊື່ອໝັ້ນວ່າ ການຮ່ວມມືຄັ້ງນີ້ເປັນບາດກ້າວສຳຄັນທີ່ຈະຊ່ວຍໃຫ້ທັງສອງຝ່າຍສາມາດຮັບມືກັບສິ່ງທ້າທາຍໃໝ່ໆໃນຍຸກການຄ້າດິຈິຕອນ, ໂດຍສະເພາະແມ່ນການຄວບຄຸມຄຸນນະພາບສິນຄ້າ ແລະ ການໂຄສະນາເກີນຈິງທີ່ກຳລັງເປັນບັນຫາໃນປັດຈຸບັນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.